ຄວາມຈົນບໍ່ແມ່ນກຳມະພັນ, ຖ້າເຮົາຂະຫຍັນ ຄວາມຈົນນັ້ນຈະຫາຍໄປເອງ. ເຈົ້າ ກັບສຸກສະບາຍດີມິດຮັກແຟນເພງ, ແຟນໝໍລຳ, ແຟນລາຍການທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການສຽງເພງຕາມຄຳຂໍເນາະ, ເຊິ່ງອອກອາກາດທຸກໆວັນ ແຕ່ວັນຈັນຫາວັນອາທິດເນາະ, ເວລາ 11 ໂມງ 00 ຫາ 12 ໂມງ 00 ນາທີ, ເຊິ່ງດຳເນີນລາຍການໂດຍບ່າວນ້ອຍ ໂດຍມາຮັບໃຊ້ພໍ່ແມ່ພີ່ນ້ອງຄືເກົ່າ, ຫອບເອົາຄວາມມ່ວນຄວາມຊື່ນມາຝາກມາຕ້ອນເຊັ່ນເກົ່າເຊັ່ນເຄີຍ. ເຈົ້າ ທັກທາຍສະບາຍດີບັນດາທ່ານເນາະ, ແມ່ຄ້າຊາວຂາຍ, ພະນັກງານລັດຖະກອນ, ທະຫານ, ຕຳຫຼວດ ທຸກສາຂາອາຊີບມາພົບພໍ້ກັນ ແລ້ວກໍທັກທາຍສະບາຍດີແຟນລາຍການທີ່ເຂົ້າຊົມໃນຕອນນີ້. ກໍຢ່າລືມຜົນງານເພງ ຜົນງານລຳໃດທີ່ທ່ານມັກຮັກເນາະ ກໍຂໍກັນເຂົ້າມາໄດ້ເນາະ ຫຼືວ່າຈະຝາກມອບໃຫ້ບັນດາໝູ່ເພື່ອນສ່ຽວເອີຍເນາະ, ເພື່ອນມິດສະຫາຍຢູ່ໃກ້ຢູ່ໄກເນາະ ກໍສາມາດຝາກກັນໄດ້ເດີ. ທາງ FC ເຮົາຢູ່ຫຼາຍໝ່ອງຫຼາຍບ່ອນ ກໍສາມາດທັກທາຍກັນເຂົ້າມາຢູ່ໃຕ້ຄອມເມັນພຸ້ນເດີເນາະ. ຝາກສຽງເພງ ເປັນສຽງເພງສຽງລຳມອບໃຫ້ໝູ່ເພື່ອນພໍ່ແມ່ພີ່ນ້ອງ ຢູ່ທາງໃກ້ທາງໄກ ກໍສາມາດຕິດຕໍ່ກັນໄດ້ເນາະ. ໄປຮັບຟັງຜົນງານເພງຈາກທາງລາຍການມ່ວນໆສາກ່ອນເນາະ, ແລ້ວຈຶ່ງຄ່ອຍໂອ້ລົມກັນໃນໄລຍະຕໍ່ໄປ. ຫຼາຍປີຈາກໄປ ຄິດຮອດບໍ່ຫາຍ ນ້ອງສາວຈູຊຳ ຄິດຮອດສາວໂພນຄຳ ສາວໂພໄຊ ສ່ຳເນື້ອຂາວຜ່ອງ ໄມວອນຢູ່ບ້ານພັນໄຊ ໄມຕິດບ້ານນາທົ່ງຈອງ ນາທອງສາວງາມແກ້ມບອງ ຍັງສຸກສົມປອງທຸກຄົນບໍ່ນາ ຄິດຮອດແກ້ວຕາ ຈຶ່ງຖາມຂ່າວມາ ບໍ່ແມ່ນທະແລ ຢາກຂໍມານັ່ງແຍງ ສາວສີແພງ ໄມທອງນ້ອງຫຼ້າ ໃສເດສາວບ້ານມີສຸກ ຢ່າໃຫ້ອ້າຍທຸກຊອກຫາ ໜ້າວຽງນັດກັນເທື່ອໜ້າ ຈະມາຢ້ຽມຢາມ ແວ່ກິນເຂົ້າງາຍ ບ້ານນາລິວ ຢູ່ສົງໆ ລຽບຝັ່ງນ້ຳຊຳ ເຫັນສາວລົງອາບນ້ຳ ໃຕ້ຟ້າສີຄາມ.